ສະໜັບສະໜູນໂດຍ ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການເຈາະຈິ້ມຈານເດັດເນາະ. ມາພົບກັນໃນມື້ນີ້ກັບຂ້າພະເຈົ້າຄົນເກົ່າເຈົ້າເດີມ ແພນທີນ ບຸນພາພອນ ຫຼົງລາດ ຮັບໜ້າທີ່ດຳເນີນລາຍການໃນໄລຍະນີ້ 30 ນາທີກັນເຕັມໆ ທັງອີ່ມທັງແຊບເນາະ, ລວມໄປເຖິງພາບບັນຍາກາດຮ້ານແຊບໆແບບນີ້ໃຫ້ກັບທຸກທ່ານນີ້ ໃຫ້ໄດ້ມາເຕັມອີ່ມກັບບັນຍາກາດຢູ່ທີ່ຮ້ານອາຫານນີ້ເລີຍເນາະ, ນັ້ນກໍຄືຮ້ານອາຫານສະມູດນັ້ນເອງເນາະ. ເຊິ່ງວ່າຈະສະມູດຂະໜາດໃດນັ້ນ ດຽວມາເບິ່ງພາບທາງໃນຮ້ານກັນກ່ອນວ່າ ສະຖານທີ່ຮ້ານເປັນແບບໃດ, ລວມໄປເຖິງເສັ້ນທາງເນາະ, ເສັ້ນທາງນີ້ມາຈັ່ງໃດ ໄປຈັ່ງໃດ ຮ້ານຕັ້ງຢູ່ໃສ, ມາເບິ່ງພ້ອມໆກັນ ຕາມດ້ວຍພາບບັນຍາກາດຮ້ານ ໄປ. ສຳລັບຮ້ານ Smooth Restaurant and Cafe ສະຖານທີ່ຕັ້ງບໍ່ໃກ້ບໍ່ໄກເລີຍ. ເມື່ອທ່ານເດີນທາງມາຕາມເສັ້ນທາງອ່າງນ້ຳປະປາໂພນທັນ ຂີ່ຂຶ້ນມາກາຍວົງວຽນ, ທ່ານຈະພົບເຫັນວິທະຍາໄລລັດຕະນະບໍລິຫານທຸລະກິດ, ແລ້ວກາຍໄປອີກປະມານ 100 ແມັດ, ທ່ານຈະສາມາດສັງເກດເຫັນຢູ່ຟາກເບື້ອງຂວາມື, ນັ້ນຄືຮ້ານ Smooth Restaurant and Cafe ນັ້ນເອງ.ເຊວ ຜູ້ຈັດຈຳໜ່າຍນ້ຳມັນເຄື່ອງອັນດັບໜຶ່ງຂອງໂລກ ເປັນເວລາຕິດຕໍ່ກັນ 10 ປີ, ເປັນຜູ້ນຳທາງດ້ານເຕັກໂນໂລຊີຫຼາຍກວ່າ 70 ປີ. ພວກເຮົາຜະລິດນ້ຳມັນເຄື່ອງຈາກແກັສທຳມະຊາດ. ຄວາມສາມາດຂອງນະວັດຕະກຳແມ່ນແນວໃດ? ຊ່ວຍເພີ່ມປະສິດທິພາບໃນການປົກປ້ອງ ແລະ ປະສິດທິພາບໃນການຂັບຂີ່, ເຮັດໃຫ້ມີຕະຫຼາດໃຫຍ່ທີ່ຮອງຮັບຫຼາຍກວ່າ 100 ແຫ່ງ. ຍັງບໍ່ເຊື່ອແມ່ນບໍ່? ນະວັດຕະກຳນ້ຳມັນເຄື່ອງຂອງພວກເຮົາໄດ້ສ້າງສະຖິຕິຂຶ້ນໃນຫຼາຍສະໜາມແຂ່ງຂັນມາແລ້ວ. ລົດທີ່ນຳໃຊ້ນ້ຳມັນເຄື່ອງຂອງພວກເຮົາເໝາະສົມກັບເຄື່ອງຈັກທີ່ໃຊ້ນ້ຳມັນໃນອະນາຄົດ, ປະຢັດນ້ຳມັນເຊື້ອໄຟ ແລະ ຫຼຸດຜ່ອນການປ່ອຍອາຍກາກໂບນິກ. ນ້ຳມັນເຄື່ອງຂອງພວກເຮົາສາມາດຊ່ວຍຫຼຸດຜ່ອນກາກບອນໃນອະນາຄົດ, ເຊິ່ງມັນມີຜົນໂດຍກົງກັບອຸດສາຫະກຳ ຈາກພະລັງງານ, ຈາກການຂຸດຄົ້ນບໍ່ແຮ່, ຈາກການກໍ່ສ້າງ ແລະ ຈາກການຜະລິດກະສິກຳ. ການບໍລິການດ້ານເຕັກນິກຂອງພວກເຮົາຊ່ວຍປະຢັດຄ່າໃຊ້ຈ່າຍໄດ້ຫຼາຍກວ່າ 100 ລ້ານໂດລາສະຫະລັດ. ລູກຄ້າຄືຫົວໃຈສຳຄັນສຳລັບທຸລະກິດຂອງພວກເຮົາ. ພວກເຮົາພູມໃຈນຳສະເໜີສິນຄ້າທີ່ດີທີ່ສຸດຂອງພວກເຮົາ ທີ່ໄດ້ສົ່ງມອບແກ່ລູກຄ້າດ້ວຍທີມງານມືອາຊີບລະດັບໂລກ ແລະ ເຄືອຂ່າຍຕົວແທນຈຳໜ່າຍທີ່ແຂງແກ່ນ. ບໍລິສັດລາວອາໂກຣເທັກມະຫາຊົນ, ຜູ້ນຳດ້ານອຸດສາຫະກຳປາມນ້ຳມັນແບບຄົບວົງຈອນໃນ ສປປ ລາວ, ເຈົ້າຂອງແກ່ນພັນປາມພັນລາວວຽງ, ເປັນພັນປາມພັນທຳອິດທີ່ເໝາະສົມສຳລັບເພາະປູກໃນພູມິພາກ ແລະ ອາກາດຂອງ ສປປ ລາວ. ອີກທັງຍັງເປັນຜູ້ຜະລິດ ແລະ ຈຳໜ່າຍນ້ຳມັນກາຊວນຊີວະພາບ ຜູ້ທຳອິດ ແລະ ຜູ້ດຽວຂອງປະເທດ ເພື່ອເປັນພະລັງງານທົດແທນສຳລັບອະນາຄົດຂອງທຸກຄົນ. ນອກຈາກນີ້, ບໍລິສັດລາວອາໂກຣເທັກມະຫາຊົນ ຍັງເປັນຜູ້ຈຳໜ່າຍນ້ຳມັນປາມກາຄຳ ທີ່ໃຊ້ທອດ, ຈືນອາຫານໄດ້ຫອມ, ກອບແຊບ, ບໍ່ມີຄໍເລສເຕີຣໍ, ບໍ່ມີໄຂມັນ, ອຸດົມໄປດ້ວຍວິຕາມິນອີ ແລະ ສານຕ້ານອະນຸມູນອິດສະຫຼະ. ບໍລິສັດຍັງເປັນຜູ້ຈຳໜ່າຍນ້ຳໝາກພ້າວ 100% ກາໂຄຄູ ທີ່ຜະລິດຈາກນ້ຳໝາກພ້າວສົດແທ້, ຜ່ານຂະບວນການຜະລິດທີ່ທັນສະໄໝ ໄດ້ມາດຕະຖານສາກົນ, ຄົງຄວາມສົດຊື່ນຈາກທຳມະຊາດຈົນເຖິງມືຜູ້ບໍລິໂພກ. ດື່ມທຸກມື້ດີຕໍ່ສຸຂະພາບ ແລະ ເໝາະສົມສຳລັບທຸກເພດທຸກໄວ. ສຳລັບໃນໄລຍະນີ້ແນ່ນອນເລີຍເນາະ, ຫຼາຍໆຄົນຄົງຈະແບບຕື່ນເຕັ້ນແລ້ວວ່າ ເຮີ້ຍ ພາບບັນຍາກາດຮ້ານເປັນແບບນີ້ ລວມໄປເຖິງສະຖານທີ່ ເອີຍ ກໍບໍ່ໄດ້ໃກ້ບໍ່ໄດ້ໄກກໍເນາະ ສາມາດມາໄດ້, ແຖມຮ້ານຕິດແຄມທາງ ມີບ່ອນຈອດລົດໃຫ້ພ້ອມນີ້. ເຊິ່ງວ່າຮ້ານເພິ່ນເປັນໃນລັກສະນະແບບນີ້ແລ້ວ ແພນທີນກໍຢາກຈະໃຫ້ທຸກທ່ານນີ້ໄດ້ຮູ້ຈັກຫຼາຍຂຶ້ນ. ໂດຍໃນມື້ນີ້ແພນທີນໄດ້ມີແຂກຮັບເຊີນ ນັ້ນກໍຄືໜຸ່ມໜ້າຕາດີອີກຄົນໜຶ່ງເລີຍເນາະ ທີ່ມີດີກຣີນີ້ບໍ່ທຳມະດາ. ຈະແມ່ນໃຜ? ດຽວໄປຮູ້ຈັກກັບເພິ່ນເລີຍ. ສະບາຍດີ. ສະບາຍດີ. ໂດຍ ລົບກວນແນະນຳໃຫ້ກັບທ່ານຜູ້ຊົມໄດ້ຮູ້ຈັກກັນກ່ອນ. ໂດຍ ຂ້າພະເຈົ້າຊື່ ທະວິສິດ ນວນທະສິງ ຫຼືຈະເອີ້ນສິດດາວກໍໄດ້, ອາຍຸ 19 ປີ. ສິດດາວ. ໂດຍ ນັ່ງລົງຢູ່. ເພາະວ່າຕົວຫຍໍ້ຂອງມັນກໍຄື SIT. ອ່າຮະ ອໍ ເຮີ້ຍ ດຽວ ເປັນຫຍັງຄືວ່າໃສ່ສິດດາວ? ເພາະວ່າຊື່ທາງທ້າຍແມ່ນທະວິສິດ ອ່າຮະ ແລະທາງທ້າຍແມ່ນ SIT ກໍແມ່ນສິດ ກໍລືມດາວໃສ່. ທີ່ຫຼາຍຄົນບາງຄົນກໍເອີ້ນວ່າ ເຮີ້ຍ ສິດດາວ. ອໍ ເປັນຫຍັງປະມານນີ້. ເອີ ມີຄວາມເກ໋ຂອງເພິ່ນອີກໄດ໋ນີ້. ຂະໜາດຊື່ຍັງເກ໋ຂະໜາດນີ້ແລ້ວ, ແລ້ວຊື່ຮ້ານທີ່ເອີ້ນວ່າແບບສະມູດເດ? ສຳລັບຮ້ານເຮົາຊື່ສະມູດນັ້ນມີຄວາມໝາຍວ່າ soft soft ໃນພາສາອັງກິດຈະແບບຄ້າຍລັກສະນະຄືວ່າທຸກຢ່າງແບບຈະນຸ້ມນຽນ, ບໍ່ວ່າຈະເປັນທັງການບໍລິການຂອງຮ້ານເຮົາ ເຈົ້າ ຫຼືການເສີບ, ການເວົ້າຈາຂອງພະນັກງານເຮົາ, ທຸກຢ່າງຈະນຸ້ມນຽນໝົດ. ແບບສະມູດໄປເລີຍ. ແມ່ນລະ ຄ້າຍໆແບບວ່າຄືແບບສະມູດໄປນຳ, ຊິວໄປນຳ ຢູ່ໃນບັນຍາກາດຮ້ານແບບນີ້ເນາະ. ໂດຍ ແບບສາມາດສັງເກດໄດ້ເລີຍວ່າແບບຄືແມ່ນໃຜເຂົ້າມາເນາະ ຈະເຫັນເປັນເອກະລັກຄືດອກໄຟ. ແມ່ນລະ. ມີຄວາມແບບມີໄອເດຍແນວໃດທີ່ແບບວ່າ ເຮີ້ຍ ເຮົາຕ້ອງແບບອອກແບບແລ້ວມາຕົກແຕ່ງຮ້ານແບບນີ້? ຄືສຳລັບທາງຮ້ານເຮົາຈະອອກເປັນຫຼາຍສະໄຕ ທັງຈະມີສະໄຕທາງດ້ານແບບຕ່າງປະເທດ, ຢູໂຣບ ແລະ ເອເຊຍປົນກັນ. ຄືຍັງມີແບບທາງແບບຄລາສສິກ ທັນສະໄໝ. ໂດຍ ຄືສຳລັບບາງທີຕອນເຊົ້າເຮົາກໍຈະເປັນກາເຟ ສຳລັບຄົນທີ່ເຮັດວຽກອອບຟິດສາມາດມານັ່ງກິນດື່ມກາເຟໄດ້ ຫຼືເຮັດວຽກໄປນຳ ແລະ ສຳລັບຕອນສວຍຈະມີພວກອາຫານຕາມສັ່ງພ້ອມ. ໂດຍ ແລະ ສຳລັບຕອນຄ່ຳພວກເຮົາຍັງຈະມີໂຟກຊອງ ແລະກະມານັ່ງຈິບເບຍຟັງເພງໄປນຳ. ບໍລິການຖືໄດ້ວ່າຕັ້ງແຕ່ເຊົ້າຈົນຮອດຄ່ຳເລີຍກໍວ່າໄດ້. ໂດຍ ແມ່ນລະ. ນີ້ເປີດຮ້ານຈັກໂມງນີ້? ຮ້ານຂອງເຮົາເປີດແມ່ນເລີ່ມຈາກຕອນເຊົ້າແມ່ນ 10 ໂມງຫາ 12 ໂມງກາງຄືນເລີຍ. ຈັດໜັກຈັດເຕັມອີ່ຫຼີເລີຍ. ແມ່ນລະ. ເລື່ອງຂອງການບໍລິການ ລວມໄປເຖິງອາຫານ ແລ້ວສະໄຕການຕົກແຕ່ງຮ້ານຂອງເຮົາ ມັນອອກເປັນໃນໂທນແບບໃດນີ້? ຈະເປັນໂທນ ຄືທາງໜ້າຮ້ານເຮົານີ້ຈະເປັນໂທນແບບທັນສະໄໝ. ໂດຍ ເພາະວ່າ ແລະ ທາງຫຼັງຈະເປັນໂທນແບບຄ້າຍຄືວ່າລັກສະນະເກົ່າແກ່ແດ່. ຈະມີຫຼາຍສະໄຕທາງດ້ານຮ້ານເຮົາ. ແບບສະໄຕແບບອອກເປັນແນວແບບຄລາສສິກດິບໆໜ້ອຍໜຶ່ງ. ໂດຍ ແມ່ນລະ. ສາມາດສັງເກດໄດ້ແບບທາງຫຼັງນີ້ກໍແບບເປັນດິນຈີ່ກໍ່ຂຶ້ນມາເລີຍ ແມ່ນລະ ໂດຍບໍ່ໄດ້ມີການໂບກ. ມັນກໍມີຄວາມແບບວ່າມີຄວາມເກ໋ໄກໄປອີກແບບ. ແມ່ນລະ ເປັນສະໄຕສະເພາະຂອງມັນເອງເລີຍ. ໂດຍ ແລະ ເປັນທີ່ມັກອີກຢ່າງໜຶ່ງກໍຄືຈະເປັນດອກໄຟ, ດອກໄຟເພິ່ນມີສີສັນຫຼາຍ. ແມ່ນລະ. ເນາະ ແບບຄ້າຍໆຄື ຄັນເບິ່ງໃນຕາມສ່ວນໂຕຂອງແພນທີນເອງນີ້ ຈະເປັນອອກໃນລັກສະນະແບບສະໄຕແບບອິນເດຍໜ້ອຍໜຶ່ງ. ແມ່ນ ທີ່ມັນແບບດອກໄຟແບບມີສີສັນຫຼາຍໆ ປະມານແບບນີ້ ແຕ່ວ່າມີຄວາມເກ໋ໄກຫຼາຍ. ແມ່ນ ແລ້ວໃນເລື່ອງຂອງການຕອບຮັບນີ້ເປັນແນວໃດ ສຳລັບຕັ້ງແຕ່ເຮົາເປີດຮ້ານມາແບບນີ້? ຄືສຳລັບເປີດຮ້ານໃໝ່ ກະສ່ວນຫຼາຍຈະເປັນນັກທ່ອງທ່ຽວຕ່າງປະເທດ. ຄົນລາວກະມີຈຳນວນໜຶ່ງ. ເນາະ ແຕ່ເຖິງໄດ້ວ່າໃນເລື່ອງຂອງແບບໃນການບໍລິການຈັ່ງຊີ້ນີ້ ເຮົາກໍເຕັມທີ່ໃຫ້ກັບ ໂດຍ ແມ່ນລະ ທຸກປະເພດວ່າຊັ້ນໂລດແຫຼະ. ແລ້ວກະມາເວົ້າເຖິງເລື່ອງປະເພດອາຫານກັນແດ່. ອາຫານຂອງເຮົານີ້ມັນຈະເປັນອາຫານໃນລັກສະນະປະມານໃດ? ສຳລັບທາງຮ້ານເຮົາແລ້ວ ອາຫານຈະມີທັງອາຫານສະໄຕຢູໂຣບ, ໄທ ແລະກະລາວເຮົາ. ໄທ, ຢູໂຣບ, ລາວ. ໂດຍ ຄືມີຄົບໝົດທຸກແບບ. ໂດຍ. ແລ້ວກະຊິບໄດ້ບໍ່ວ່າລາຄາເລີ່ມຕົ້ນນີ້ປະມານເທົ່າໃດ? ລາຄາເລີ່ມຕົ້ນຖ້າສຳລັບເປັນເຂົ້າຜັດກະຢູ່ປະມານ 25,000 ກີບ. 25,000 ກີບ. ໂດຍ 25,000 ກີບຕໍ່ຈານ. ເນາະ ບາງຄົນແບບວ່າອາດຈະຕົກໃຈ ເຮີ້ຍ ເຫັນຮ້ານແບບນີ້ຕ້ອງແບບແພງແຫຼະ. ແຕ່ບໍ່ແພງແນ່ນອນ. ບໍ່ແພງເນາະ ສາມາດມາໄດ້ ແລ້ວກະຖືໄດ້ວ່າແບບມັນໃຫ້ບັນຍາກາດທີ່ຊິວຂະໜາດເລີຍ. ໂດຍ ແມ່ນລະ. ທາງຮ້ານເຮົາຈະມີຫຼາຍສະໄຕ ຈະນັ່ງກິນກາເຟ ຈະກິນເຂົ້າເປັນຄອບຄົວ ຈະຈັດງານປາຕີ້ຫຍັງພວກເຮົາຮັບໝົດ. ປາຕີ້ນຳ. ໂດຍ. ແບບສົມມຸດວ່າວັນເກີດບໍ່ ຫຼືວ່າມີດຕິ້ງຊີ້. ອ່າຮະ ເພາະວ່າແພນທີນສັງເກດເຫັນເນາະ ມັນຈະເປັນແບບມີຫ້ອງຢູ່ທາງດ້ານເທິງເນາະ ສາມາດທີ່ແບບຈັດປາຕີ້ສ່ວນໂຕໄດ້. ແມ່ນໃຜມັກໃນແບບນັ້ນ. ແລະນອກຈາກນັ້ນແລ້ວຍັງມີໂຟກຊອງ. ໂດຍ ໂຟກຊອງນີ້ເລີ່ມຈັກໂມງຫາຈັກໂມງ? ໂຟກຊອງທາງຮ້ານເຮົານີ້ຈະເລີ່ມຕອນ 8 ໂມງ ຫາ 12 ໂມງເລີຍ. 8 ໂມງຫາ 12 ໂມງເນາະ. ແມ່ນໃຜມັກບັນຍາກາດແບບໃດ ແລ້ວກະມັກສະໄຕແບບໃດສາມາດມາໄດ້ ເພາະວ່າຢູ່ທີ່ຮ້ານສະໝູດນີ້ແບບມີຄົບໝົດທຸກຢ່າງເລີຍ ແລະນອກຈາກນັ້ນຄືແບບຢາກໄດ້ຫຍັງຄືເພິ່ນສາມາດສັນຫາມາໃຫ້ໄດ້ເນາະ. ແນ່ນອນເລີຍ ບໍລິການດີແບບນີ້ ລວມໄປເຖິງໂຊນແບບການຕົກແຕ່ງຮ້ານດີໆຈັ່ງຊີ້ນີ້ ແນ່ນອນເລີຍ. ມາເວົ້າເລື່ອງອາຫານກັນແດ່ ປະເພດອາຫານຂອງເຮົານີ້ ມື້ນີ້ຈະເອົາອີ່ຫຍັງມາສະເໜີ? ສຳລັບອາຫານແນະນຳໃນມື້ນີ້ ພວກເຮົາກະສະເໜີກ່ຽວກັບເຂົ້າຜັດປາໝຶກຫອມ, ຄັອກເທວກຸ້ງທອດ ແລ້ວກະຫອຍນິວຊີແລນອົບໄຂ່ກຸ້ງ. ເນາະ ຖືໄດ້ວ່າແບບບໍ່ທຳມະດາໄດ໋ນີ້. ໂດຍ ດຽວຕ້ອງລອງເບິ່ງວ່າໜ້າຕາຂອງອາຫານຈະອອກມາເປັນປະມານໃດ. ແຕ່ວ່າແພນທີນຍັງຂ້ອງໃຈຢູ່ວ່າປະເພດອາຫານທັງໝົດນີ້ ພວກເຮົາມີຈັກປະເພດອາຫານ ລວມທັງໝົດເລີຍທີ່ເຮົາໄດ້ເຮັດອອກມາ? ສຳລັບໃນເມນູອາຫານລວມທັງໝົດກໍຈະມີປະມານຢູ່ 100 ປາຍປະເພດ. 100 ປາຍກວ່າເມນູເລີຍ. ໂດຍ ວ້າວ ເນາະ ສາມາດເລືອກໄດ້ເລີຍເດ້ ຄືແບບໃຜມາແບບຢ່າງແບບ unlimited ເນາະ ໂດຍສະເພາະເງິນເນາະ ແລະທ້ອງພ້ອມເນາະ ສາມາດສັ່ງແລ້ວຊິວໄປນຳໄດ້ເນາະ ໃນຕອນກາງຄືນ. ເພາະວ່າແພນທີນຄິດວ່າຕອນກາງຄືນນີ້ຈະເປັນບັນຍາກາດດີກວ່າຕອນແຈ້ງອີກ. ແມ່ນລະ ແລ້ວກໍຈະໃຫ້ແບບ feeling ຊິວ ແບບນັ່ງລົມກັນແບບໝູ່ຄູ່ໄດ້ດີຂຶ້ນຫຼາຍເລີຍແຫຼະເນາະ. ດຽວຕ້ອງລອງເບິ່ງ ໃນໄລຍະຕໍ່ໄປ ແພນທີນຈະມາພາທ່ານຜູ້ຊົມນີ້ມາຊິມນຳກັນເນາະ ຊຶ່ງວ່າມື້ນີ້ຊິດກໍໄດ້ມີການກຽມເມນູໄວ້ເນາະ ປະມານຫ້າຢ່າງ. ຫ້າຢ່າງນີ້ຈະມີໜ້າຕາແບບໃດ ແລະຈະແຊບຂະໜາດໃດນັ້ນ ໄລຍະຕໍ່ໄປຢ່າຟ້າວປ່ຽນຊ່ອງໜີໄປໃສເດີ້. ຕອນນີ້ໄປຮັບຊົມສາລະດີໆຈາກທາງລາຍການກັນກ່ອນ. ເຊວ ຜູ້ຈັດຈຳໜ່າຍນ້ຳມັນເຄື່ອງອັນດັບໜຶ່ງຂອງໂລກ ເປັນເວລາຕິດຕໍ່ກັນ 10 ປີ, ເປັນຜູ້ນຳທາງດ້ານເຕັກໂນໂລຊີຫຼາຍກວ່າ 70 ປີ. ພວກເຮົາຜະລິດນ້ຳມັນເຄື່ອງຈາກແກັສທຳມະຊາດ. ຄວາມສາມາດຂອງນະວັດຕະກຳແມ່ນແນວໃດ? ຊ່ວຍເພີ່ມປະສິດທິພາບໃນການປົກປ້ອງ ແລະ ປະສິດທິພາບໃນການຂັບຂີ່ ເຮັດໃຫ້ມີຕະຫຼາດໃຫຍ່ທີ່ຮອງຮັບຫຼາຍກວ່າ 100 ແຫ່ງ. ຍັງບໍ່ເຊື່ອແມ່ນບໍ່? ນະວັດຕະກຳນ້ຳມັນເຄື່ອງຂອງພວກເຮົາ ໄດ້ສ້າງສະຖິຕິຂຶ້ນໃນຫຼາຍສະໜາມແຂ່ງຂັນມາແລ້ວ. ລົດທີ່ນຳໃຊ້ນ້ຳມັນເຄື່ອງຂອງພວກເຮົາ ເໝາະສົມກັບເຄື່ອງຈັກທີ່ໃຊ້ນ້ຳມັນໃນອະນາຄົດ, ປະຢັດນ້ຳມັນເຊື້ອໄຟ ແລະ ຫຼຸດຜ່ອນການປ່ອຍອາຍກາກບອນນິກ. ນ້ຳມັນເຄື່ອງຂອງພວກເຮົາສາມາດຊ່ວຍຫຼຸດຜ່ອນກາກບອນໃນອະນາຄົດ, ເຊິ່ງມັນມີຜົນໂດຍກົງກັບອຸດສາຫະກຳ, ຈາກພະລັງງານ, ຈາກການຂຸດຄົ້ນບໍ່ແຮ່, ຈາກການກໍ່ສ້າງ ແລະ ຈາກການຜະລິດກະສິກຳ. ການບໍລິການດ້ານເຕັກນິກຂອງພວກເຮົາຊ່ວຍປະຢັດຄ່າໃຊ້ຈ່າຍໄດ້ຫຼາຍກວ່າ 100 ລ້ານໂດລາສະຫະລັດ. ລູກຄ້າຄືຫົວໃຈສຳຄັນສຳລັບທຸລະກິດຂອງພວກເຮົາ. ພວກເຮົາພູມໃຈນຳສະເໜີສິນຄ້າທີ່ດີທີ່ສຸດຂອງພວກເຮົາ ທີ່ໄດ້ສົ່ງມອບແກ່ລູກຄ້າດ້ວຍທີມງານມືອາຊີບລະດັບໂລກ ແລະ ເຄືອຂ່າຍຕົວແທນຈຳໜ່າຍທີ່ແຂງແກ່ນ. ບໍລິສັດລາວອາໂກຣເທັກມະຫາຊົນ, ຜູ້ນຳດ້ານອຸດສາຫະກຳປາມນ້ຳມັນແບບຄົບວົງຈອນໃນ ສປປ ລາວ, ເຈົ້າຂອງແກ່ນພັນປາມພັນລາວວຽງ, ເປັນພັນປາມພັນທຳອິດທີ່ເໝາະສົມສຳລັບເພາະປູກໃນພູມິພາກ ແລະ ອາກາດຂອງ ສປປ ລາວ. ອີກທັງຍັງເປັນຜູ້ຜະລິດ ແລະ ຈຳໜ່າຍນ້ຳມັນກາຊວນຊີວະພາບ ຜູ້ທຳອິດ ແລະ ຜູ້ດຽວຂອງປະເທດ ເພື່ອເປັນພະລັງງານທົດແທນສຳລັບອະນາຄົດຂອງທຸກຄົນ. ນອກຈາກນີ້, ບໍລິສັດລາວອາໂກຣເທັກມະຫາຊົນ ຍັງເປັນຜູ້ຈຳໜ່າຍນ້ຳມັນປາມກາຄຳ ທີ່ໃຊ້ທອດຈືນອາຫານໄດ້ຫອມ, ກອບ, ແຊບ, ບໍ່ມີຄໍເລສເຕີຣໍ, ບໍ່ມີໄຂມັນ, ອຸດົມໄປດ້ວຍວິຕາມິນອີ ແລະ ສານຕ້ານອະນຸມູນອິດສະຫຼະ. ບໍລິສັດຍັງເປັນຜູ້ຈຳໜ່າຍນ້ຳໝາກພ້າວ 100% ກາໂຄຄູ ທີ່ຜະລິດຈາກນ້ຳໝາກພ້າວສົດແທ້, ຜ່ານຂະບວນການຜະລິດທີ່ທັນສະໄໝ ໄດ້ມາດຕະຖານສາກົນ, ຄົງຄວາມສົດຊື່ນຈາກທຳມະຊາດຈົນເຖິງມືຜູ້ບໍລິໂພກ. ດື່ມທຸກມື້ດີຕໍ່ສຸຂະພາບ ແລະ ເໝາະສົມສຳລັບທຸກເພດທຸກໄວ. ກັບເຂົ້າມາສູ່ໃນໄລຍະທີສາມຂອງທາງລາຍການແບບນີ້ແລ້ວ. ອຸ້ຍ ເຫັນເຕັມແບບເຕັມໂຕະຂະໜາດນີ້ ແມ່ນທີ່ຈົນຕົກໃຈເນາະວ່າ ເຮີ້ຍ ບໍ່ໄດ້ຕົກໃຈຫຍັງໃດ ຕົກໃຈຍ້ອນວ່າອາຫານ ມີແຕ່ອາຫານແບບແປກໆ ທີ່ແມ່ນເຫັນບໍ່ເຄີຍເຫັນມາກ່ອນ. ໂດຍ ສະໄຕອາຫານນີ້ເປັນ ຊິວ່າອາຫານລາວ ອາຫານໄທກະບໍ່ຈັກຊິວ່າ ແບບມັນເປັນສະໄຕແບບໃດໂຕນີ້? ສຳລັບໂຕນີ້ຈະເປັນອາຫານສະປານິດ ຈະແມ່ນເຂົ້າຜັດຫອມປາໝຶກ. ເຂົ້າຜັດຫອມປາໝຶກ. ໂດຍ. ແລ້ວໄປເຮັດແນວໃດ ມັນດຳໆນີ້ ມັນກິນໄດ້ຢູ່ບໍ່? ໂດຍ ແນ່ນອນວ່າກິນໄດ້ ເພາະວ່າເຮົາຈະໃຊ້ນ້ຳມັນຂອງປາໝຶກ ເພື່ອເຮັດໃຫ້ມັນມີສີແບບສີ ຈະເປັນສະໄຕຂອງປະເທດສະປານິດ. ໂອ້ ໂດຍ ດຽວເພັນທິນຕ້ອງໄດ້ລອງຊິມແລ້ວ ດຽວລົບກວນໃຫ້ຊິດຕັກໃຫ້ເພັນທິນແດ່ເນາະ ເພາະວ່າຢູ່ຟາກຊິດເລີຍໂຕນີ້. ດຽວຕ້ອງລອງ ຕ້ອງລອງ ເພາະວ່າມັນເປັນອາຫານທີ່ແປກຫຼາຍ ແລ້ວເຂົ້າດຳອີກ. ໂຕນີ້ແມ່ນເຮົາເອົາໝຶກແມ່ນບໍ່? ໂດຍ ແມ່ນລະ ຈະເປັນນ້ຳມັນຂອງປາໝຶກ. ນີ້ ດຽວຄີມນີ້ໃຫ້. ວ້າວ ໂອເຄ ດຽວເພັນທິນຕ້ອງໄດ້ມາລອງຊິມເບິ່ງເນາະ. ແລ້ວໂຕນີ້ແມ່ນອີ່ຫຍັງ? ຈະເປັນຊີສ. ອໍ ເປັນຊີສ. ໂດຍ. ດຽວເຮົາຊິໄດ້ຊິມກັນວ່າມັນເປັນໃນລັກສະນະປະມານໃດ. ຮູ້ສຶກແບບ ບອກໄດ້ກ່ອນວ່າ ຄືມີຫາງສຽງມາເວົ້າເພັນທິນເດ້ ເພັນທິນກໍກິນຄຳນ້ອຍໆນີ້ດູວ່າຊີ້ແຫຼະ ກິນຄຳນ້ອຍໆມັນບໍ່ສະໃຈເນາະ. ແມ່ນລະ ຕ້ອງກິນຄຳໃຫຍ່ໆ ແບບເພື່ອຈະໄດ້ລົດຊາດທີ່ເຕັມອີ່ມ. ແມ່ນ ມື້ນີ້ກໍເລີຍເພັນທິນແບບຊິມາຈັດຄຳໃຫຍ່ໆໃຫ້ເບິ່ງເນາະ. ຄືໂຕນີ້ມັນຈະເປັນຊີສມັນແມ່ນບໍ່? ໂດຍ. ຊີສປາໝຶກ ແລ້ວກະເຂົ້າທີ່ຄົນກັບໝຶກຂອງໝຶກ. ໂດຍ. ງົງບໍ່? ບໍ່ຕ້ອງງົງ ກິນເລີຍດີກວ່າ. ນີ້ຄັກວ່າ. ໂດຍ ແມ່ນລະ ເພາະວ່າມັນຈະເປັນລົດຊາດຂອງຕ່າງປະເທດ. ຖືວ່າຜ່ານເດີອັນນີ້ເດີ. ຫຍ້ຳກ່ອນ. ຖືວ່າໂອເຄໄດ໋ ເພັນທິນມັກ. ໂຕທີ່ເປັນຊີສນີ້ໄປເຮັດແນວໃດ? ໂຕນີ້ແມ່ນເຮົາອົບຫວາ ຫຼືວ່າເຮົາໄປທອດ ເຮົາໄປເຮັດອີ່ຫຍັງໂຕນີ້? ຫຼັງຈາກທີ່ເຮົາເຮັດທຸກຢ່າງໄວ້ແລ້ວ ເຮົາຈະເອົາຊີສມາໂຮຍໄວ້ເທິງ ແລ້ວຫຼັງຈາກນັ້ນເຮົາໄປປີ້ງ ຫຼືວ່າອົບ ແລ້ວມັນຈະມີຮູບຮ່າງລັກສະນະແບບນີ້. ໂດຍ ແມ່ນລະ. ສຳລັບເມນູນີ້ຈະພິຖີພິຖັນຫຼາຍ ແລະ ໃຊ້ເວລານິດໜຶ່ງ. ໂອ້ ຖືວ່າບໍ່ທຳມະດາຊັ້ນນະເນາະ. ໂດຍ. ມື້ນີ້ເປັນບຸນແມ່ນທິນແລ້ວທີ່ໄດ້ມາຊິມແບບເມນູທີ່ແບບເປັນສະປານິດເລີຍ. ແມ່ນລະ. ແຕ່ວ່າຢາກບອກວ່າຄືມັນ ຖາມວ່າມັນໂອເຄບໍ່ສຳລັບເມນູນີ້ ເພັນທິນວ່າໂອເຄເລີຍ. ເພາະວ່າຫຍັງ? ເພາະວ່າໜຶ່ງ ມັນໄດ້ຄວາມຫອມຂອງໝຶກນະ. ແມ່ນລະ. ຄວາມຫອມຂອງໝຶກເວລາຄົນກັບເຂົ້າເນາະ ແລະ ຕາມດ້ວຍທີ່ໝຶກທີ່ແບບເຮົາກິນແລ້ວແບບກອບໆໆໆ ແບບຢູ່ໃນປາກເຮົາລະ ພ້ອມກັບຊີສນຸ້ມໆ ແບບໃຫ້ຄວາມແບບຫອມຂຶ້ນມາຈັ່ງຊີ້. ສຸດຍອດເລີຍເນາະ. ເປັນເມນູທີ່ແບບວ່າເພັນທິນມັກອີກເມນູໜຶ່ງເລີຍ. ດຽວມາເຮົາຕໍ່ກັນເລີຍດີກວ່າ. ເປັນເມນູໃດດີ? ຈະເປັນເມນູນີ້ເລີຍ. ອັນນີ້ຈະເປັນຫອຍນິວຊີແລນອົບໄຂ່ກຸ້ງ. ໂອ້ ນີ້ຄືຫອຍນິວຊີແລນ ອົບໄຂ່ກຸ້ງ. ນີ້ຖືວ່າບໍ່ທຳມະດາພໍສົມຄວນເລີຍທ່ານຜູ້ຊົມ. ອັນນີ້ແມ່ນບໍ່ໄດ້ເຮັດພິເສດສຳລັບແພນທີນຕິ? ພິເສດຄືກັນອັນນີ້. ໂອ້ ເນາະ ແຕ່ວ່າ ຖ້າລູກຄ້າທ່ານໃດມາຈັ່ງຊີ້ກະພິເສດແບບນີ້ຄືກັນແມ່ນບໍ່? ແມ່ນແລ້ວ. ທ່ານສາມາດສັງເກດໄດ້ແບບ ຫອຍຫຍັງຄືຈະໃຫຍ່ຂະໜາດນີ້ເນາະ ເຊິ່ງຄືແບບໂຕນີ້ມັນມີອີ່ຫຍັງແດ່ພິເສດ ພິເສດເລີຍນີ້? ເພາະວ່າສຳລັບຫອຍນິວຊີແລນນີ້ ພວກເຮົາຈະຄັດສັນມາຢ່າງພິເສດເລີຍ ຈະເອົາໂຕໃຫຍ່ໆ ແລ້ວກະທັງເທິງໂຕນີ້ຈະເປັນໄຂ່ກຸ້ງແທ້ໆເລີຍ. ອ່າຮະ ອໍ ນີ້ໆ ທ່ານຜູ້ຊົມສັງເກດຕອນເວນທີນແບບເຄ່ຍຂຶ້ນມາໄໝ? ຕາໄຂ່ກຸ້ງເຫ່ຍຊ້ຳ ເນາະ ຈະເປັນໃນລັກສະນະແບບ ເຮີ້ຍ ຫອຍໃຫຍ່ອີ່ຫຼີອະ. ແມ່ນລະ. ແລ້ວແບບບວກກັບໄຂ່ກຸ້ງທີ່ແບບປະສົມປະສານຢູ່ໃນແບບນີ້ເລີຍອະ ຕ້ອງຊີມເນາະ. ໃນນີ້ເຮົາມີຫຍັງແດ່ໂຕນີ້? ໃນນີ້ຈະມີສຳລັບຫອຍນິວຊີແລນ ເຮົາກໍຈະເປັນຫອຍນິວຊີແລນສົດໆ ແລະ ສ່ວນໄຂ່ກຸ້ງແມ່ນເຮົາຈະປະສົມກັບມີເຄື່ອງປຸງສະເພາະຂອງມັນເອງ. ຊຶ່ງບອກໄວ້ກ່ອນເລີຍວ່າ ແມ່ນໃຜທີ່ແບບໄດ້ມາລອງອະ ຄືເປັນທີ່ຢາກໃຫ້ລອງອີ່ຫຼີ ເພາະວ່າມັນແປກໃໝ່. ແມ່ນລະ. ແລະ ນອກຈາກນັ້ນແລ້ວຄື ໃນນີ້ແພນທິນສຳຜັດໄດ້ຄືມັນຈະມີກິ່ນອາຍຂອງມາຍອນເນສໜ້ອຍໜຶ່ງ. ແມ່ນລະ. ບວກກັບໄຂ່ກຸ້ງທີ່ແບບວ່າກຸບກອບ ກຸບກອບ ກຸບກອບ ແລ້ວກະຄວາມສົດຂອງຫອຍນິວຊີແລນນີ້ແບບ ຄືແມ່ນໃຜໄດ້ກິນຫອຍສົດໆນະ ຈະຮູ້ວ່າມັນຈະມີລົດຊາດແບບໃດ ຄືມັນຈະມີຄວາມນົວຂອງຫອຍ ແມ່ນ ແຕ່ວ່າມັນຈະບໍ່ຈືດນະ. ແມ່ນລະ ມັນຈະຍັງມີກິ່ນແບບຂອງທະເລຢູ່. ແມ່ນໆໆ ມັນຈະມີຄວາມສົດ ແລ້ວກະແຊບໄປຕື່ມອີກແບບໜຶ່ງເລີຍ. ດຽວເມນູຕໍ່ໄປເລີຍ. ເມນູຕໍ່ໄປຈະຂໍແນະນຳເປັນ ອັນນີ້ແມ່ນ ຜາກຸ້ງ. ຫຶ? ຜາກຸ້ງ. ຜາກຸ້ງ. ຜາ ຜາ ຜາກຸ້ງ. ໂດຍ ແມ່ນລະ ຜາກຸ້ງ. ເປັນຫຍັງຄືວ່າໃສ່ຊື່ຜາກຸ້ງ? ເພາະເຄື່ອງປຸງ ເຄື່ອງເທດຂອງມັນຈະເປັນແບບຄ້າຍລັກສະນະສະໝຸນໄພ. ເພາະວ່າເຄື່ອງເທດຂອງມັນຈະເປັນລັກສະນະຄ້າຍຄືວ່າສະໝຸນໄພ ແລ້ວເຮົາເອົາມາປະສົມໃສ່ຈະໄດ້ລົດຊາດແບບລົດຈັດໆ. ໂດຍ ແບບວ່າຄ້າຍໆ ແບບວ່າກິນແລ້ວຮູ້ສຶກຄືໄປໄຕ່ຜາຢູ່ໃຊ່ປະ? ມັນເປັນໃນລັກສະນະແບບສູງປີ๊ດບໍ? ດຽວຕ້ອງມາລອງຊິມນຳກັນເນາະ. ລົດຊາດໂຕນີ້ຈະອອກຈັດໆຢູ່ນິດໜຶ່ງ. ອ່າຮະ ໂອ້ໂຫ ແບບທ່ານສາມາດເບິ່ງສະໝຸນໄພໄດ້ເລີຍ ຄືແບບຈັດໜັກຈັດເຕັມອະ ຄ້າຍໆແບບວ່າ ກິນແບບຄ້າຍໆຄືກັບຍຳເນາະ. ແມ່ນລະ. ແຕ່ວ່າມັນຈະມີລັກສະນະອີກທີ່ແຕກຕ່າງກັນໄປ. ແຕ່ວ່າມັນຈະເປັນໃນລັກສະນະແບບໃດ ດຽວຕ້ອງມາລອງຊິມນຳກັນ. ມາເລີຍ. ອ້າວ ນີ້ຄືຜາກຸ້ງນັ້ນເອງ ທີ່ຢາກຈະບອກເລີຍວ່າເປັນອີ່ຫຍັງທີ່ຫອມຫຼາຍສຳລັບໃນຕອນນີ້ ຄືແບບວ່າແມ່ນໃຜມັກກິນຂອງແບບແນວຊູຊ່າເນາະ ແມ່ນລະ ຕ້ອງແນະນຳເລີຍອະ ໂຕນີ້ນະ. ໂອ້ໂຫ ເຮີ້ຍ ມັນຫອມສະໝຸນໄພອະ. ແມ່ນລະ. ຄືແບບມັນ ຈະອອກລົດຊາດເຜັດໆ ສົ້ມໆ. ແມ່ນ ມັນເປັນໃນລັກສະນະແບບວ່າເຜັດໜ້ອຍໜຶ່ງ ສົ້ມໜ້ອຍໜຶ່ງ ແລະ ຕາມດ້ວຍຫວານອີກໜ້ອຍໜຶ່ງ. ແມ່ນລະ. ມັນຈະແບບປະສົມປະສານແລ້ວຄຸກເຄົ້າເຂົ້າກັນປະມານແບບນີ້ ແລ້ວແບບມັນເປັນອີ່ຫຍັງທີ່ລົງໂຕກັນຂະໜາດເລີຍ. ແຕ່ວ່າມັນຈະເປັນຄ້າຍໆຄືຍຳ ແຕ່ວ່າມັນບໍ່ແມ່ນລົດຊາດຍຳເລີຍແບບນີ້ນະ. ແມ່ນລະ ເພາະວ່າເຄື່ອງປຸງທາງຮ້ານເຮົາຈະຄັດສັນພິເສດ ຈະບໍ່ຄືເຄື່ອງປຸງຂອງຮ້ານອື່ນ. ພວກເຮົາຈະມີສູດລັບຂອງພວກເຮົາ. ນັ້ນເດ ສົມພໍເນາະ ທີ່ແທ້ເພິ່ນມີສູດລັບຂອງເພິ່ນນັ້ນເອງ. ແມ່ນແລ້ວ ນີ້ ແຕ່ຕ້ອງລອງເນາະ ຢາກໃຫ້ທຸກຄົນມາອີ່ຫຼີ ອັນນີ້ນະ ຄືເຫັນແພນທິນກິນຢູ່ແບບນີ້ແລ້ວ ແລ້ວແບບວ່າມາຕອນສວຍກໍໄດ້ຄືກັນ. ໄດ້ຄືກັນ. ຫຼືວ່າແມ່ນໃຜທີ່ແບບມີແຜນວັນສຸກວັນເສົາຈັ່ງຊີ້ນີ້ກໍແບບ ມາເລີຍຕອນແລງເນາະ ກໍຄືເມນູຕອນແລງກໍແບບນີ້ກໍໄດ້ແມ່ນບໍ່? ໂດຍ ໄດ້ ພວກເຮົາຈະມີພ້ອມເສີບທຸກເວລາເລີຍ. ໂອ້ ເລີດຮ້າຍເນາະ ມາເບິ່ງເມນູຕໍ່ໄປເລີຍດີກວ່າ. ເມນູຕໍ່ໄປຈະເປັນ ຂໍສະເໜີເປັນສະເຕັກຂາແຕ່ງ. ຫຶ? ສະເຕັກຂາແຕ່ງ. ໂດຍ ແມ່ນລະ. ຄ້າຍໆຄືແຕ່ງລົດເນາະ. ລົດຊາດຈະເປັນ ດຽວໆ ລົດຊາດຂອງມັນຈະມີຄືພິກໄທ ເຮົາຈະໃຊ້ພິກໄທສົດເລີຍ ແລະ ເນື້ອເປັດພວກເຮົາຈະຄັດສັນເນື້ອເປັດມາຢ່າງດີ. ໂດຍ ແລະ ສ່ວນທາງດ້ານຂ້າງຈະເປັນມັນຝຣັ່ງອົບຊີສ ຈະມີຄວາມມັນໆ ແລະກະເຄັມໆນິດໜຶ່ງ. ນີ້ຄືເປັນສະເຕັກເປັດນັ້ນເອງເນາະ. ໂດຍ ມັນເປັນໃນສ່ວນຂາແມ່ນບໍ່ໂຕນີ້? ແມ່ນລະ. ຂາແຕ່ງ. ບຄ້າຍໆແບບມີລາຍມາ. ດຽວມາລອງຊີມນຳກັນເນາະ ວ່າມັນເປັນໃນລັກສະນະປະມານໃດ. ສຳລັບໂຕນີ້ເຮົາຕ້ອງກິນກັບມັນນຳເລີຍແມ່ນບໍ່? ແມ່ນລະ ມັນຂອງພວກເຮົາຈະອົບຊີສກັບອົບເນີຍ ແລ້ວກະຈະມີຄວາມແບບມັນໆຂອງນົມພ້ອມ. ວ້າວ ເອີຍ ເລີດນະ ຄືມັນເປັນສະເຕັກທີ່ແບບ ຢາກບອກເລີຍວ່າມັນ ບໍ່ຮູ້ຊິອະທິບາຍຈັ່ງໃດ ຄວາມແຊບຫັ້ນນະ ບໍ່ຮູ້ຊິອະທິບາຍແນວໃດໃຫ້ທ່ານຜູ້ຊົມນີ້ໄດ້ເຂົ້າໃຈເນາະ ເພາະວ່າຄືມັນຈະມີລົດຊາດທີ່ລົງໂຕ ບວກກັບທີ່ແບບກິ່ນຫອມຂອງພິກໄທອະ. ແມ່ນລະ. ແຕ່ວ່າລົດຊາດຄືແບບບໍ່ແຮງຫຼາຍຈົນເກີນໄປ. ແມ່ນແລ້ວ ເພາະວ່າຮ້ານຂອງເຮົາຈະເຮັດແຕກຕ່າງຈາກຮ້ານອື່ນ ຈະພິຖີພິຖັນໃນການເຮັດອາຫານ. ເນາະ ແຕ່ວ່ານອກຈາກສະເຕັກເປັດແລ້ວ ຍັງມີສະເຕັກອື່ນໆນຳ? ພວກເຮົາຍັງມີສະເຕັກແກະ ເປັນສະເຕັກແກະຄລາສສິກ ແລ້ວກະເປັນສະເຕັກສັນນອກ ນຳເຂົ້າຈາກຕ່າງປະເທດກໍມີຄືກັນ. ເນາະ ສາມາດມາລອງໄດ້ ຄືແບບວ່າແມ່ນໃຜມັກກິນສະເຕັກກໍຍັງມີທຸກຢ່າງວ່າຊັ້ນຊະ. ແຕ່ວ່າໂຕນີ້ແພນທີນສັງເກດເຫັນແລ້ວແບບ ມັນຄ້າຍໆຄືກຸ້ງໃສ່ນ້ຳປາເນາະ. ແມ່ນລະ. ແຕ່ວ່າມັນບໍ່ແມ່ນເລີຍນະ. ໂຕນີ້ຈະເປັນປູມ້າແຊ່ນ້ຳປາ. ອ່າຮະ ເປັນປູມ້າແຊ່ນ້ຳປາເລີຍ. ດຽວຕ້ອງລອງຊີມ ບອກໄດ້ເລີຍວ່າແມ່ນໃຜທີ່ມັກກິນແບບເປັນກຸ້ງແຊ່ນ້ຳປາບໍ່ແບບນີ້ ຊຶ່ງແຕ່ລະສູດເນາະ ແຕ່ລະຮ້ານນີ້ກໍຄືຈະຕ່າງກັນ. ແມ່ນລະ. ໃນເລື່ອງຂອງນ້ຳແຈ່ວ ແລະກໍຄວາມສົດຂອງປູແລະກຸ້ງ. ແມ່ນ. ນີ້ ແຕ່ວ່າຮ້ານນີ້ເປັນຈັ່ງໃດ ດຽວແພນທີນຕ້ອງໄດ້ລອງເບິ່ງ. ອັນນີ້ຄືເຮົາຕ້ອງແບບກັດກິນເລີຍຫວາ? ໂດຍ ໃຊ້ມືເລີຍ. ມາເຖິງຂັ້ນເຖິງຄາວແລ້ວແຫຼະເນາະ ທີ່ຈະຕ້ອງໄດ້ໃຊ້ມືແລ້ວ. ນີ້ ເຮີ້ຍ ກິ່ນຫອມເນາະ ນ້ຳແຈ່ວ ເພາະວ່າແພນທີນສັງເກດ ມັນໄດ້ກິ່ນຕັ້ງແຕ່ຕອນທີ່ຖ່າຍເກັບພາບອາຫານແລ້ວເດ້. ຄືຕອນນັ້ນແພນທີນຍົກອອກມາຈາກຄົວແລ້ວຈັ່ງຊີ້ນີ້ ແລ້ວກໍແບບມາປະໄວ້ນີ້ ແລ້ວມາຖ່າຍເກັບພາບຢູ່ເບື້ອງຫຼັງແຫຼະ ແຕ່ແບບ ໂອ້ຍ ໄດ້ກິ່ນ ທີມງານກໍວ່າ ໂອ້ຍ ກິ່ນຫອມອະ ແຕ່ວ່າຍັງບໍ່ທັນໄດ້ຊີມ. ມື້ນີ້ ຕອນນີ້ ນາທີນີ້ເລີຍຕ້ອງມາຊີມເບິ່ງເນາະ. ປູນຸ້ມຂະໜາດເລີຍ. ໂດຍ ແມ່ນລະ ຈະເປັນປູສົດ. ພວກເຮົາ ທຸກໆເຊົ້າພວກເຮົາຈະໄປຕະຫຼາດເອງ ເພື່ອໄປເລືອກຄັດສິນຄ້າໂຕໃດດີສຳລັບຮ້ານ ພວກເຮົາຈະເລືອກຄັດແຕ່ໂຕດີໆເທົ່ານັ້ນ. ຄືຢາກບອກວ່າມັນປູສົດຂະໜາດເລີຍ. ແມ່ນລະ. ແລ້ວກໍນອກຈາກນັ້ນແລ້ວແບບ ກິ່ນແບບນ້ຳແຈ່ວບໍ່ ທີ່ທາງເຊຟໄດ້ລາດໄປຈັ່ງຊີ້ນະ ຄືແບບມັນຖືກປາກເລີຍແຫຼະ. ແມ່ນ. ມັນພໍດີ ພໍດິບພໍດີ ແລ້ວແບບບໍ່ສົ້ມຫຼາຍ ແລ້ວມັນມີຄວາມກົມກ່ອມ ແລ້ວລົງໂຕກັນຢູ່ໃນຫັ້ນ. ຕ້ອງລອງເນາະໂຕນີ້ ຄືແມ່ນໃຜມັກກິນກຸ້ງແຊ່ນ້ຳປາເນາະ ລອງປ່ຽນເບິ່ງ ປ່ຽນມາເປັນປູນີ້ເບິ່ງ. ຮັບຮອງວ່າຕ້ອງຖືກໃຈແທ້ແນ່ນອນເລີຍ. ຕາມດ້ວຍອີກເມນູສຸດທ້າຍແມ່ນບໍ່? ຍັງເທື່ອ ຍັງເຫຼືອອີກສອງເມນູ. ໂອ້ ຍັງໂຕນີ້ແມ່ນບໍ່? ໂດຍ ເອົາເປັນໂຕນີ້ກ່ອນກໍໄດ້. ໂຕນີ້ຈະເປັນຄັອກເທວກຸ້ງທອດ. ຄັອກເທວກຸ້ງທອດ. ສຳລັບໃຜທີ່ມັກກິນແກ້ມກັບເຫຼົ້າວາຍ ຫຼືວ່າເບຍ ສາມາດກິນອັນນີ້ກັບໄດ້. ໂອ້ໂຫ ມາແບບນີ້ເລີຍຫວາ? ໂດຍ ຫັກເຄິ່ງກໍໄດ້. ເອີເນາະ ກໍວ່າຊັ້ນແຫຼະ. ຊຶບ ຈະເປັນກຸ້ງສົດໆທາງໃນເລີຍ. ໂອ້ ວ້າວ. ມີຊອດຂອງມັນພ້ອມ. ນ້ຳຊອດ. ນີ້ ເໝາະແກ່ການກິນແກ້ມໄດ້ດີ. ແມ່ນລະ. ສຳລັບເຮົາ ເຮົາກໍມັກຄັອກເທວກຸ້ງທອດຄືກັນ. ບາງເທື່ອກະກິນຫຼິ້ນ. ເຮີ້ຍ ມັນໂອເຄເລີຍເດ້. ແມ່ນລະ. ຄືມັນສາມາດທີ່ຈະກິນຫຼິ້ນກໍໄດ້ ກິນແກ້ມກໍໄດ້ ກິນແກ້ມກໍໄດ້ ແລະ ນອກຈາກນັ້ນແລ້ວຢູ່ໃນນີ້ນະ ຄືສາມາດເຫັນໄດ້ເລີຍວ່າເປັນກຸ້ງໂຕໆເລີຍແຫຼະ ບໍ່ແມ່ນວ່າກຸ້ງບົດກຸ້ງອີ່ຫຍັງໃດ. ບໍ່ ຈະເປັນກຸ້ງຂອງແທ້ເລີຍອັນນີ້. ເປັນກຸ້ງເປັນໂຕຢູ່ໃນນີ້ເລີຍ ແລະ ນອກຈາກນັ້ນແລ້ວຍັງມີຄວາມຫວານເລັກໆນ້ອຍໆ ເໝາະແກ່ການກິນແບບນີ້ ຄືໂອເຄເລີຍແຫຼະ. ດຽວເມນູຕໍ່ໄປເລີຍ. ເມນູຕໍ່ໄປ ໂຕນີ້ຈະເປັນສົ້ມປານ້ຳຂອງ. ເມື່ອກີ້ຕອນເຂົ້າລາຍການ ແຜ່ນດິນຟັງບໍ່ຄັກ ອີ່ຫຍັງກໍ ຕົ້ມແຊບປາມັງກອນ. ແຕ່ວ່າບໍ່ແມ່ນ ຕົ້ມສົ້ມປານ້ຳຂອງ. ແຕ່ວ່າຕົ້ມສົ້ມປານ້ຳຂອງ ແຕ່ວ່າແຜ່ນດິນໄດ້ຕັກມາແລ້ວເນາະ ຄືຢູ່ໃນນີ້ເອງ ແລ້ວກະເຮົາຕັກມາແລ້ວ ເຮົາກໍຕ້ອງໄດ້ຊິມ. ເຮີ້ຍ ມັນບໍ່ຄືຮ້ານອື່ນເລີຍອະ ອີ່ຫຼີ ອີ່ຫຼີ ອັນນີ້ນະ ຄືມັນຈະເປັນໃນລັກສະນະທີ່ແບບວ່າ ມັນບໍ່ສົ້ມຫຼາຍຈົນເກີນໄປ ມັນສົ້ມແບບພໍດີພໍດີເນາະ ແລ້ວກະຕາມດ້ວຍແບບຄວາມແຊບຂອງໝາກເຜັດ ແລ້ວກະກິ່ນສະໝຸນໄພ. ຈະເປັນສະໝຸນໄພ ຈະບໍ່ແມ່ນສະໝຸນໄພແຫ້ງ. ສຳລັບປານີ້ ເຮົາຈະໃຊ້ສະໝຸນໄພສົດໆເລີຍ ໃນການປຸງແຕ່ງອາຫານຈານນີ້. ແມ່ນ ແລະ ນອກຈາກນັ້ນ ປາກໍຍັງນຸ້ມອີກເນາະ ປາແບບ ຄືແບບເຮົາສາມາດສັງເກດໄດ້ເລີຍອະ ເອົາງ່າຍໆ ຄືອັນໃດທີ່ມັນບໍ່ສົດນະ ເວລາເຮົາກິນໄປແລ້ວເຮົາຮູ້ສຶກໄດ້. ເຮົາຮູ້ເລີຍ ໂດຍ ແຕ່ວ່າໂຕນີ້ຄືແບບມັນໂອເຄເລີຍ ມັນນຸ້ມ ແລ້ວກະມີຄວາມແບບ ເຂົາເອີ້ນວ່າຄວາມໜຽວຂອງໜັງນະ ມັນຈະແຊບໄປລວມລົງໂຕເລີຍ. ແຕ່ຮູ້ສຶກໄດ້ເລີຍວ່າໃນມື້ນີ້ແຜ່ນດິນແບບເຕັມອີ່ມອີ່ຫຼີເລີຍ ສຳລັບເມນູທີ່ມາແນະນຳໃນມື້ນີ້ ບໍ່ວ່າຈະເປັນເມນູແບບ ອັນນີ້ຫຍັງເກາະ ເຂົ້າ ສະປານິດ ເຂົ້າຜັດໝຶກ ແມ່ນບໍ່? ໝຶກຫອມ ເຂົ້າຜັດໝຶກຫອມ ເຂົ້າຜັດໝຶກຫອມເນາະ ຖືໄດ້ວ່າເປັນເມນູທີ່ແປກ ແລະ ນອກຈາກນັ້ນແລ້ວ ຢາກຈະໃຫ້ທຸກຄົນໄດ້ເຂົ້າມາລອງກັນເນາະ ເມນູທັງໜຶ່ງ ສອງ ສີ່ ຫົກເມນູໃນມື້ນີ້ ເຈັດເນາະ ເຈັດເມນູໃນມື້ນີ້ ຢາກໃຫ້ທຸກຄົນໄດ້ມາລອງອີ່ຫຼີຢູ່ທີ່ຮ້ານ Smooth ແຫ່ງນີ້ ແລະ ນອກຈາກນັ້ນແລ້ວ ມື້ນີ້ແຜ່ນດິນບໍ່ໄດ້ມາມືເປົ່າເນາະ ມາພ້ອມກັບໃບທີ່ຢັ້ງຢືນວ່າ ນີ້ຄືຮ້ານທີ່ແຊບອີກຮ້ານໜຶ່ງຈາກເຊວຊວນຊິມນັ້ນເອງ ທີ່ມອບໃຫ້ກັບທຸກໆຄົນໄດ້ຮັບເບິ່ງ ແລະ ກະໄດ້ເບິ່ງນຳກັນວ່າ ນີ້ຄືເປັນການຢັ້ງຢືນວ່າຮ້ານ Smooth ແຫ່ງນີ້ເນາະ ເປັນຮ້ານທີ່ແຊບ ແລະ ກະຖືກໃຈ ລາຍການເຮົາມາຢັ້ງຢືນໃຫ້ແບບນີ້ແລ້ວເນາະ. ແລະ ກ່ອນຈະຈາກກັນໄປໃນຕອນນີ້ເນາະ ແຜ່ນດິນຢາກຈະໃຫ້ສິດຝາກຮ້ານໃຫ້ກັບທ່ານຜູ້ຊົມແດ່. ຄືສຳລັບຊ່ວງນີ້ ພາຍໃນເດືອນ 10 ພວກເຮົາຈະມີຫຼຸດລາຄາ 15% ສຳລັບອາຫານ ແລະ ເຄື່ອງດື່ມທົ່ວໄປ. ແລະ ຊ່ວງນີ້ພວກເຮົາຍັງມີຊື້ເບຍລາວໂກ້ ຫົກແກ້ວແຖມຫົກແກ້ວ ແລະ ເບຍລາວທົ່ວໄປຈະແມ່ນສາມແກ້ວແຖມອີກແກ້ວໜຶ່ງ ເປັນສີ່ແກ້ວໄປເລີຍ. ໂອ້ໂຫ ເນາະ ໂປຣໂມຊັນຈັດໜັກຈັດເຕັມ. ໝົດເຂດມື້ໃດຫັ້ນ? ໝົດເຂດແມ່ນທ້າຍເດືອນ 10 ນີ້. ໂອເຄ ໄດ້ເລີຍ ກໍຄືຈັດໜັກຈັດເຕັມທັງເດືອນ 10 ນີ້ເລີຍເນາະ ແລະ ນອກຈາກນັ້ນຄືແມ່ນໃຜທີ່ຕ້ອງການ ແລະ ຢາກຈະມາຊິມອາຫານເນາະ ແລ້ວກໍມານັ່ງຊິລຟັງໂຟກຊອງແບບນີ້ ສາມາດມາໄດ້ ບໍ່ວ່າຈະເປັນຕັ້ງແຕ່ 10 ໂມງຈົນໄປຮອດ 12 ໂມງກາງຄືນໄປເລີຍ ທັງກາເຟ ທັງອາຫານສວຍ ທັງອາຫານຄ່ຳແບບນີ້ ຈັດໜັກຈັດເຕັມ ແຖມສະຖານທີ່ບໍ່ໃກ້ບໍ່ໄກ ຢູ່ໃນຕົວເມືອງເຮົານີ້ເອງເນາະ. ສຳລັບໃນຕອນນີ້ ຕ້ອງຂໍຂອບໃຈກັບສິດຫຼາຍໆເລີຍເນາະ ຂໍຂອບໃຈຫຼາຍໆທີ່ມາແນະນຳເມນູ ແລະກະນອກຈາກນັ້ນແລ້ວບໍລິການດີໆແບບນີ້ໃຫ້ກັບທາງທີມງານຂອງພວກເຮົານີ້ ແລະກະໃຫ້ກັບທ່ານຜູ້ຊົມໄດ້ຮັບຊົມກັນ. ຢ່າລືມກັນແລ້ວກັນເນາະ ແຜ່ນດິນຂໍຝາກກັບຮ້ານ Smooth ນີ້ ໃຫ້ກັບທຸກທ່ານນີ້ໄດ້ມາລອງເບິ່ງເນາະ ແລະນອກຈາກນັ້ນແລ້ວ ຕ້ອງຂໍຂອບໃຈກັບແມ່ຮັກແຟນລາຍການທຸກໆທ່ານເລີຍ ທີ່ໃຫ້ກຽດຕິດຕາມຕັ້ງແຕ່ຕົ້ນຈົນຈົບລາຍການໃນຕອນນີ້. ສຳລັບໃນມື້ນີ້ ແຜ່ນດິນພ້ອມດ້ວຍສິດ ຕ້ອງຂໍອະນຸຍາດລາທ່ານຜູ້ຊົມໄປກ່ອນແລ້ວ ພົບກັນໄດ້ໃໝ່ໃນອາທິດໜ້າ. ສຳລັບມື້ນີ້ສະບາຍດີ. ສະໜັບສະໜູນໂດຍ